ລິບນີ້ມາເບິ່ງການຕັ້ງຄ່າການແຊຂອງເບີໂທລະສັບເນາະ. ຜູ້ໃດທີ່ວ່າຍັງບໍ່ເຄີຍໄດ້ຊື້ໂທລະສັບໃໝ່ມາ ຫຼືວ່າອາດຈະບໍ່ເຄີຍໄດ້ຕັ້ງຄ່າເລີຍເນາະ, ນັ້ນກໍຄືວ່າເບີໂທລະສັບຂອງເຮົາຈະຖືກແຊໄປເມື່ອເຮົາເປີດການແຊໄວ້ເນາະ. ເຮົາຍ່າງໄປໃຊ້ Wi-Fi ໃຊ້ບ່ອນນັ້ນນີ້ເນາະ, ມັນຈະຈັບລະເຮັດໃຫ້ເກີດວ່າຄົນບໍ່ດີ ຫຼືວ່າກຸ່ມມິດສາຊີບອີ່ຫຍັງຕ່າງໆເນາະ ສາມາດເຫັນເບີໂທ ເຫັນຫຍັງຂອງເຮົາໄດ້ ແລ້ວກໍເຫັນທີ່ຢູ່ຂອງເຮົາເນາະ ສຳຄັນເນາະ. ມັນສາມາດກວດໄດ້ເບິ່ງນຳໄດ້ເນາະ, ແລ້ວກໍສາມາດເອົາເບີໂທຂອງເຮົາທີ່ວ່າເຮົາເປີດແຊເນາະ ເປັນນຳໂທລະສັບຂອງເຮົາ. ດຽວເຮົາເບິ່ງວິທີປິດນຳກັນເລີຍເນາະ. ກ່ອນອື່ນເບິດເຂົ້າທີ່ໂທລະສັບຂອງເຮົາເນາະ, ໂຕນີ້ແມ່ນໄປຕັ້ງທີ່ລະບົບກ່ອນເນາະ, ໂຕນີ້ເນາະ ລະບົບແມ່ນເຂົ້າໄປທີ່ Setting ເນາະ. ຫຼັງຈາກເຂົ້າໄປ Setting ແລ້ວເນາະ, ຢູ່ນີ້ເນາະ ຢູ່ທາງລຸ່ມເລື່ອນມາແຖວສຸດທ້າຍເນາະ ເປັນ Google ເນາະ. ຫຼັງຈາກນັ້ນເນາະ ເຮົາກະເລືອກໃສ່ວ່າບໍລິການທັງໝົດເນາະ, ນີ້ເນາະ ບໍລິການທັງໝົດຢູ່ນີ້ ປຶບ. ຈາກນັ້ນເຮົາເລື່ອນມາເນາະ ເລື່ອນມາ ເຮົາຈະເຫັນຄຳວ່າການແບ່ງປັນໂທລະສັບເນາະ, ໂຕນີ້ເນາະ ນີ້ເນາະ ນີ້ ການແບ່ງປັນໂທລະສັບ. ໂອເຄ ນີ້ເນາະ ການແບ່ງປັນເບີໂທລະສັບ ນີ້ ປຶບ ມັນເປີດໄວ້ເນາະ. ກະໂທລະສັບສ່ວນຫຼາຍເນາະ ກະຖືວ່າມັນເປັນຄ່າລະບົບເນາະ, ມັນແມ່ນມັນເປີດໄວ້ເນາະ ໂຕນີ້ມັນເປີດໄວ້. ເຊິ່ງວ່າ Google ນີ້ເປັນຄົນ ມັນເປີດຢູ່ແລ້ວເນາະ ເພື່ອໃຫ້ມັນການເຂົ້າເຖິງງ່າຍ. ສະນັ້ນເຮົາປິດໄດ້ເນາະ ໂຕນີ້ເນາະ ເພື່ອບໍ່ໃຫ້ມັນແຊເບີຂອງເຮົາເນາະ ໄປຕາມລະບົບຂອງມັນ. ຫຼັງຈາກນັ້ນມາເຂົ້າສູ່ການຕັ້ງຄ່າໂຕທີສອງເນາະ, ມີສອງຂັ້ນຕອນ ກໍຄືແບັກກັບເນາະ ແບັກກັບໄປ. ຫຼັງຈາກນັ້ນເນາະ ເຂົ້າມາທີ່ Chrome ຂອງເຮົາເນາະ, ໂຕນີ້ແມ່ນມັນມານຳລະບົບເລີຍເນາະ Chrome ໂຕນີ້. ຈາກນັ້ນກໍມາເຂົ້າທີ່ສາມເມັດຂອງເຮົາເນາະ ຫຼືວ່າ Setting ຢູ່ບ່ອນນີ້, ກົດໄປທີ່ສາມເມັດນີ້. ຫຼັງຈາກນັ້ນຄລິກໃສ່ຄຳວ່າການຕັ້ງຄ່າຢູ່ນີ້ເນາະ, ແລ້ວເລື່ອນມາເນາະ ເລື່ອນລົງໜ້ອຍໜຶ່ງເນາະ. ມັນກໍແລ້ວແຕ່ເນາະວ່າ ອັນ ໂທລະສັບໃຜຈະຢູ່ໃສເນາະ, ມັນກໍມີຕັ້ງຄ່າຢູ່ນີ້ສ່ວນຫຼາຍ, ແຕ່ວ່າຢູ່ນີ້ມັນຈະຂຽນຊັດເຈນເລີຍວ່າທີ່ຢູ່ ແລະ ອື່ນໆເນາະ. ພາສາອັງກິດມັນກໍໜ້າຈະໃສ່ add and other ເນາະ address ເນາະ and other ເນາະ. ໂຕນີ້ເຮົາກໍສາມາດກົດເຂົ້າໄປນີ້ເນາະ, ມັນບອກວ່າບັນທຶກ ແລະ ປະກອບຂໍ້ມູນທີ່ຢູ່ເນາະ, ຮວບເອົາຂໍ້ມູນເບີໂທລະສັບ, ອີເມວ ແລະ ທີ່ຈະຈັດສົ່ງ. ໂຕນີ້ແຫຼະເນາະ ໂຕທີ່ວ່າມັນເປີດ open ໄວ້ເນາະ, ມັນສາມາດເຫັນນີ້ເນາະ, ມັນຈະເຫັນທີ່ຢູ່ຂອງເຮົາ ທີ່ຫຍັງຂອງເຮົາຕ່າງໆຢູ່ນີ້. ໂຕນີ້ແຫຼະເນາະ ໂຕກໍ່ເກີດບັນຫາ, ເຮົາກໍ off ໄວ້. ຫຼັງຈາກນັ້ນກໍກັບຄືນ ກໍຖືວ່າສຳເລັດເນາະ. ສຳລັບການຕັ້ງຄ່ານີ້ນີ້ ກໍເພື່ອວ່າໃຫ້ ອັນ ເຮົາມີຄວາມປອດໄພຂຶ້ນເນາະ, ອາດຈະມີຄົນທີ່ເຮົາຮັກ ເປັນລູກເປັນຫຼານ ເປັນພໍ່ເປັນແມ່ ເປັນໃຜກໍຕາມເນາະ, ຖ້າວ່າເຮົາເປີດໄວ້ເນາະ ໂອກາດຄວາມສ່ຽງທີ່ວ່າຜູ້ອື່ນຈະ access ຫຼືວ່າເຂົ້າມາເບິ່ງທີ່ຢູ່ ເບິ່ງເບີໂທຂອງເຮົາ ມັນກໍງ່າຍເນາະ. ຖ້າວ່າເຮົາປິດໂຕນີ້ເນາະ ກໍຖືວ່າມັນກໍເປັນບໍ່ເຫັນເນາະ ບໍ່ເຫັນໄປ. ແຕ່ວ່າຂໍ້ເສຍຂອງມັນກໍຄືມັນຈະບໍ່ສົ່ງການແຊອີ່ຫຍັງຕ່າງໆເນາະ ໃນການຕິດຕາມຂອງຄົນໃກ້ຊິດອີ່ຫຍັງຕ່າງໆ, ກໍໃຫ້ເຮົາໄປເລືອກເອົາເນາະ. ມັນກໍທຸກຢ່າງມັນກໍມີຂໍ້ດີຂໍ້ເສຍໄປຄົນລະແບບ, ແຕ່ວ່າສ່ວນຕົວແລ້ວກໍຄ້າຍໆກັບເຮົາປຸກເຮືອນນັ້ນແຫຼະເນາະ ວ່າອາດຈະໃສ່ຮົ້ວບໍ່ ໃສ່ແນວປ້ອງກັນຕ່າງໆ, ກໍແລ້ວແຕ່ເຮົາຈະເລືອກເນາະ ວ່າເຮົາຈະເອົາຮູບແບບໃດ. ສຳລັບຄລິບນີ້ ຖ້າວ່າມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ. ຂໍຂອບໃຈ.